ບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນພະຫັດທີ 15 ມັງກອນ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຕ້ອນຮັບຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ. ວັນທີ 14 ມັງກອນ 2026 ທີ່ສຳນັກງານສູນກາງພັກ, ສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ການຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫງວຽນ ແມ່ງເກືອງ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ ພ້ອມດ້ວຍຄະນະ ໃນໂອກາດເດີນທາງມາເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ສະຫາຍ ວິໄລ ຫຼ້າຄຳຟອງ ໄດ້ຕີລາຄາສູງຕໍ່ການມາເຄື່ອນໄຫວເຮັດວຽກຂອງຄະນະຜູ້ແທນຫວຽດນາມໃນຄັ້ງນີ້, ພ້ອມທັງສະແດງຄວາມປີຕິຊົມຊື່ນ ແລະ ຂອບໃຈຢ່າງຍິ່ງຕໍ່ຄຳຊົມເຊີຍ ແລະ ຄຳຢ້ຽມຢາມຖາມຂ່າວອັນອົບອຸ່ນ ທີ່ເຕັມໄປດ້ວຍນ້ຳໃຈໄມຕີຈິດ, ຄວາມຮັກແພງຈາກບັນດາສະຫາຍການນຳຂັ້ນສູງຂອງສາທາລະນະລັດສັງຄົມນິຍົມຫວຽດນາມ. ສະຫາຍ ວິໄລ ຫຼ້າຄຳຟອງ ຍັງໄດ້ແຈ້ງໃຫ້ຊາບໂດຍຫຍໍ້ກ່ຽວກັບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງເປັນເຫດການປະຫວັດສາດທາງດ້ານການເມືອງ, ສັງຄົມ ອັນສຳຄັນຍິ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນຂີດໝາຍບາດກ້າວພັດທະນາໃໝ່ຂອງພາລະກິດປ່ຽນແປງໃໝ່ຢ່າງຮອບດ້ານ ແລະ ໄດ້ຕີລາຄາສູງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ເຊິ່ງເຮັດໃຫ້ການພົວພັນເລິກເຊິ່ງຂຶ້ນສູ່ລະດັບໃໝ່ກວ່າເກົ່າ. ສະຫາຍໄດ້ຢືນຢັນວ່າ ບໍ່ວ່າສະພາບການສາກົນ ແລະ ພາກພື້ນຈະຜັນແປໄປແນວໃດກໍຕາມ, ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ຈະສືບຕໍ່ຮ່ວມມືກັບພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ໃນການເພີ່ມພູນຄູນສ້າງສາຍພົວພັນດັ່ງກ່າວ ໃຫ້ນັບມື້ນັບແຕກດອກອອກຜົນ, ຂຽວສົດງົດງາມ ແລະ ໝັ້ນຄົງທະນົງແກ່ນຊົ່ວກາລະນານ. ໂດຍສະເພາະໃນຕໍ່ໜ້ານີ້ ຈະໄດ້ຮ່ວມກັນຈັດຕັ້ງປະຕິບັດບັນດາຂໍ້ຕົກລົງຂັ້ນສູງຂອງສອງພັກ, ສອງລັດ ໃຫ້ເປັນຮູບປະທຳ ແລະ ປາກົດຜົນເປັນຈິງຂຶ້ນເລື້ອຍໆ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ. ສະຫາຍ ຫງວຽນ ແມ່ງເກືອງ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຊົມເຊີຍສະຫາຍ ວິໄລ ຫຼ້າຄຳຟອງ ທີ່ໄດ້ຮັບເລືອກຕັ້ງເປັນກຳມະການກົມການເມືອງ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວສະໄໝທີ 12 ພ້ອມທັງໄດ້ແຈ້ງໃຫ້ຊາບກ່ຽວກັບວຽກງານກະກຽມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ເຊິ່ງຄາດວ່າຈະໄດ້ໄຂຂຶ້ນໃນວັນທີ 19 ຫາ 25 ມັງກອນ 2026 ແລະ ວຽກງານກະກຽມດ້ານຕ່າງໆ ແມ່ນມີຄວາມພ້ອມແລ້ວ. ໃນວັນດຽວກັນ, ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ກໍໄດ້ພົບປະກັບສະຫາຍ ຫງວຽນ ແມ່ງເກືອງ ພ້ອມດ້ວຍຄະນະ ແລະ ສະຫາຍ ວະລາໄຊ ເລັ່ງສະຫວັດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ ພ້ອມດ້ວຍຜູ້ຕາງໜ້າຈາກບັນດາກະຊວງ, ອົງການກ່ຽວຂ້ອງຂອງລາວ ເພື່ອປຶກສາຫາລືຫຼາຍບັນຫາສຳຄັນ ແລະ ເພື່ອປະສານສົມທົບກັນໃນການຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງການນຳຂັ້ນສູງສອງພັກ, ສອງລັດ, ໂດຍສະເພາະແມ່ນການກະກຽມໃຫ້ແກ່ການເຄື່ອນໄຫວຢ້ຽມຢາມຂອງການນຳຂັ້ນສູງໃນຕໍ່ໜ້າ, ພ້ອມທັງປຶກສາຫາລືກ່ຽວກັບການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການນຳຂັ້ນສູງສອງພັກ, ສອງລັດ ລາວ-ຫວຽດນາມ, ກໍຄືຂໍ້ຕົກລົງການຮ່ວມມືລະຫວ່າງຄະນະພົວພັນຕ່າງປະເທດສູນກາງພັກປະຊາຊົນປະຕິວັດລາວ ແລະ ຄະນະພັກກະຊວງການຕ່າງປະເທດຫວຽດນາມໃນຕໍ່ໜ້າ. ລັດຖະມົນຕີກະຊວງການຕ່າງປະເທດໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທູດປະເທດເພື່ອນມິດ. ຕອນເຊົ້າຂອງວັນທີ 14 ມັງກອນ 2026 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງບັນດາເອກອັກຄະລັດຖະທູດປະເທດເພື່ອນມິດ ຄື ທ່ານ ເຊີເກ ເຊສກີ ເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ອອງ ຊິວເກ ເອກອັກຄະລັດຖະທູດແຫ່ງສິງກະໂປປະຈຳລາວ ແລະ ທ່ານ ໂຢເກສວາ ສັງວານ ເອກອັກຄະລັດຖະທູດແຫ່ງປະເທດອິນເດຍປະຈຳລາວ. ໃນໂອກາດດັ່ງກ່າວ, ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ບັນດາທ່ານທູດ ທີ່ໄດ້ຮັບການແຕ່ງຕັ້ງໃຫ້ມາດຳລົງຕຳແໜ່ງເປັນເອກອັກຄະລັດຖະທູດຄົນໃໝ່ປະຈຳລາວ, ພ້ອມທັງໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບັນດາປະເທດເພື່ອນມິດ ທີ່ສືບຕໍ່ໄດ້ຮັບການເສີມຂະຫຍາຍ ແລະ ພັດທະນາຢ່າງຕໍ່ເນື່ອງ, ໂດຍຜ່ານການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງ, ກໍຄືການໄປມາຫາສູ່ກັນລະຫວ່າງປະຊາຊົນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດເພື່ອນມິດຢ່າງເປັນປົກກະຕິ. ພ້ອມກັນນີ້, ທ່ານລັດຖະມົນຕີກະຊວງການຕ່າງປະເທດ ກໍໄດ້ສະແດງຄວາມເຊື່ອໝັ້ນວ່າ ບັນດາທ່ານທູດຈະສືບຕໍ່ປະກອບສ່ວນຊຸກຍູ້ ແລະ ສົ່ງເສີມການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດຕົນ ໃຫ້ໄດ້ຮັບການພັດທະນາ ແລະ ນັບມື້ແຕກດອກອອກຜົນຍິ່ງໆຂຶ້ນໃນຕໍ່ໜ້າ. ໂດຍສະເພາະແມ່ນການສົ່ງເສີມການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ ແລະ ດ້ານອື່ນໆ ທີ່ສອງຝ່າຍມີທ່າແຮງ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດຕົນ. ບັນດາທ່ານເອກອັກຄະລັດຖະທູດກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ເຮັດວຽກກັບຂະແໜງການທີ່ກ່ຽວຂ້ອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງໃກ້ຊິດ, ໂດຍສະເພາະແມ່ນກະຊວງການຕ່າງປະເທດ ເພື່ອປະກອບສ່ວນຊຸກຍູ້ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດຂອງຕົນ ໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນໃນອະນາຄົດ. ກອງປະຊຸມສະພາບໍລິຫານທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງທີ 1 ປະຈຳປີ 2026 ໄດ້ຈັດຂຶ້ນໃນວັນທີ 14 ມັງກອນ 2026 ທີ່ຜ່ານມາທີ່ນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວ ໂດຍການເຂົ້າຮ່ວມຂອງຮອງປະທານສະພາບໍລິຫານທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາກຳມະການສະພາບໍລິຫານ, ຮອງລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງ. ທ່ານນາງ ບຸນຄຳ ວໍລະຈິດ ປະທານສະພາບໍລິຫານ, ຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ່າວວ່າ ກອງປະຊຸມສະພາບໍລິຫານທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງທີ 1 ປະຈຳປີ 2026 ຈັດຂຶ້ນເພື່ອສະຫຼຸບ, ຕີລາຄາໝາກຜົນຂອງການເຄື່ອນໄຫວວຽກງານຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປີ 2025 ແລະ ກຳນົດທິດທາງແຜນການການເຄື່ອນໄຫວຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປີ 2026. ຜ່ານການຈັດຕັ້ງຜັນຂະຫຍາຍມະຕິກອງປະຊຸມສະພາບໍລິຫານຄັ້ງຜ່ານມາຢ່າງເປັນເຈົ້າການ ແລະ ດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ສະພາບໍລິຫານທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດຍາດໄດ້ຜົນສຳເລັດຫຼາຍດ້ານ ຄື ສະຖຽນລະພາບເງິນຕາ, ອັດຕາເງິນເຟີ້ສະເລ່ຍໃນປີ 2025 ຢູ່ໃນລະດັບ 7.7 ສ່ວນຮ້ອຍ, ເຊິ່ງຫຼຸດລົງຈາກລະດັບ 23.13 ສ່ວນຮ້ອຍໃນປີ 2024. ອັດຕາແລກປ່ຽນມີຄວາມສະຫງົບໂດຍພື້ນຖານ, ຄັງສຳຮອງເງິນຕາຕ່າງປະເທດແມ່ນບັນລຸຕາມຄາດໝາຍທີ່ກຳນົດໄວ້. ປະລິມານເງິນ M2 Money Supply ຂະຫຍາຍຕົວໃນອັດຕາ 18.72 ສ່ວນຮ້ອຍ ທຽບໃສ່ໄລຍະດຽວກັນຂອງປີຜ່ານມາ. ສະຖຽນລະພາບການເງິນມີຄວາມໝັ້ນທ່ຽງໃນລະດັບດີ, ອັດຕາສ່ວນບໍ່ເກີດດອກອອກຜົນ NPL ຢູ່ໃນລະດັບ 1.18 ສ່ວນຮ້ອຍ. ການປັບປຸງກົນໄກແມ່ນສຳເລັດ, ການຫັນທະນາຄານນະໂຍບາຍເປັນທະນາຄານພັດທະນາຊົນນະບົດ ແລະ ການຊຳລະກໍມີການພັດທະນາເຊື່ອມໂຍງກັບລະບົບການຊຳລະກັບປະເທດເພື່ອນບ້ານຢ່າງມີຜົນສຳເລັດໃນລະດັບດີ. ເຖິງວ່າສະຖຽນລະພາບເງິນຕາຈະມີທ່າອ່ຽງທີ່ຕັ້ງໜ້າດີຂຶ້ນ, ແຕ່ກໍເຫັນວ່າຍັງບໍ່ທັນສາມາດແກ້ໄຂບັນຫາເຄັ່ງຮ້ອນທີ່ມີຢູ່ໃນປັດຈຸບັນໃຫ້ຂາດຕົວໝົດໄປໄດ້ ແລະ ການປະຕິບັດບັນດາຄາດໝາຍດ້ານຕົວຊີ້ວັດທີ່ສະພາແຫ່ງຊາດຮັບຮອງຍັງບໍ່ທັນບັນລຸຄາດໝາຍ. ໃນທີ່ປະຊຸມຍັງໄດ້ມີການຄົ້ນຄວ້າປະກອບຄຳຄິດຄຳເຫັນເພື່ອພິຈາລະນາຮ່າງເອກະສານສຳຄັນຄື ບົດລາຍງານການເຄື່ອນໄຫວວຽກງານພົ້ນເດັ່ນ ແລະ ການຈັດຕັ້ງປະຕິບັດແຜນເງິນຕາທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳປີ 2025 ແລະ ທິດທາງແຜນການປີ 2026 ແນໃສ່ໃຫ້ມີວິທີທາງອອກທີ່ເໝາະສົມ ແລະ ສາມາດນຳໄປຈັດຕັ້ງປະຕິບັດຕົວຈິງຢ່າງເປັນຮູບປະທຳ. ຜູ້ຕາງໜ້າກົມຕິດຕາມການກວດກາດຳເນີນຄະດີອາຍາ ໄດ້ມີຄຳເຫັນໃນກອງປະຊຸມສະຫຼຸບວຽກງານໄອຍະການປະຊາຊົນທົ່ວປະເທດປະຈຳປີ 2025. ໃນໂອກາດເຂົ້າຮ່ວມກອງປະຊຸມສະຫຼຸບວຽກງານໄອຍະການປະຊາຊົນທົ່ວປະເທດປະຈຳປີ 2025 ແລະ ກອງປະຊຸມວຽກງານຕິດຕາມກວດກາການດຳເນີນຄະດີແພ່ງ ເຊິ່ງຈັດຂຶ້ນໃນລະຫວ່າງວັນທີ 12 ມັງກອນ 2026 ທີ່ຜ່ານມາ, ທ່ານ ໄພຄຳ ວິໄລສຸກ ຫົວໜ້າກົມຕິດຕາມກວດກາດຳເນີນຄະດີອາຍາ ໄດ້ກ່າວກ່ຽວກັບການຈັດຕັ້ງປະຕິບັດ ແລະ ທິດທາງແຜນການໃນຕໍ່ໜ້າ, ໂດຍສະເພາະແມ່ນການແກ້ໄຂບັນຫາຢາເສບຕິດທີ່ຕິດພັນກັບວາລະແຫ່ງຊາດໃຫ້ບັນລຸຜົນສຳເລັດ. ສຳລັບກົມພວກຂ້າພະເຈົ້າເປັນກົມໜຶ່ງທີ່ຂຶ້ນກັບອົງການໄອຍະການປະຊາຊົນສູງສຸດ, ເປັນເສນາທິການໃຫ້ອົງການໄອຍະການປະຊາຊົນສູງສຸດໃນການຕິດຕາມກວດກາການດຳເນີນຄະດີອາຍາໃນຊຸມປີທີ່ຜ່ານມາ, ໂດຍສະເພາະແມ່ນການແກ້ໄຂວາລະແຫ່ງຊາດ. ກົມພວກຂ້າພະເຈົ້າກໍໄດ້ເປັນເຈົ້າການປະສານສົມທົບກັບອົງການສືບສວນສອບສວນຂອງເຈົ້າໜ້າທີ່ທຸກພາກສ່ວນ. ໃນນັ້ນບັນຫາສຳຄັນພວກເຮົາໄດ້ອອກຄຳສັ່ງ, ຄຳແນະນຳໃຫ້ອົງການໄອຍະການປະຊາຊົນທ້ອງຖິ່ນໃນການຈັດຕັ້ງປະຕິບັດວາລະແຫ່ງຊາດ ໂດຍໃຫ້ເຂົ້າຮ່ວມແຕ່ຫົວທີ. ຜ່ານການຈັດຕັ້ງປະຕິບັດຕົວຈິງເຫັນວ່າມີຜົນສຳເລັດໃນຫຼາຍດ້ານ, ໂດຍສະເພາະແມ່ນສາມາດມ້າງລາຍຄະດີໃຫຍ່ໆທີ່ສຳຄັນ ແລະ ສາມາດນຳເອົາຜູ້ກະທຳຜິດຂຶ້ນສານ ເພື່ອໃຫ້ສານໄດ້ຕັດສິນລົງໂທດຜູ້ກະທຳຜິດ, ສາມາດຮິບຊັບ, ຮິບວັດຖຸສິ່ງຂອງທີ່ໄດ້ຈາກການກະທຳຜິດ, ທີ່ພົວພັນຈາກການກະທຳຜິດ. ໃນຕໍ່ໜ້ານີ້ເນາະ, ໂດຍປະຕິບັດຕາມມະຕິຂອງກອງປະຊຸມ, ໂດຍສະເພາະແມ່ນເກົ້າວຽກຈຸດສຸມ ເຊິ່ງຕິດພັນກັບກົມພວກຂ້າພະເຈົ້າ ແມ່ນວຽກຈຸດສຸມທີ 3 ທີ 4 ທີ 5 ແລະ 6 ພວກເຮົາຈະນຳເອົາບັນຫາດັ່ງກ່າວໄປເຜີຍແຜ່ໃຫ້ພະນັກງານສະມາຊິກພັກຢູ່ໃນກົມກອງຂອງພວກຂ້າພະເຈົ້າ ແລະ ລົງຕິດຕາມຊຸກຍູ້ໃຫ້ອົງການໄອຍະການປະຊາຊົນຢູ່ຂັ້ນທ້ອງຖິ່ນ ໃນການເຮັດພາລະບົດບາດຕິດຕາມກວດກາການດຳເນີນຄະດີ ໃນການດຳເນີນຄະດີອາຍາ, ໂດຍສະເພາະແມ່ນການແກ້ໄຂບັນຫາຢາເສບຕິດທີ່ຕິດພັນກັບວາລະແຫ່ງຊາດໃຫ້ບັນລຸຜົນສຳເລັດ, ສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງ ເພື່ອແກ້ໄຂບັນຫາຢາເສບຕິດໃຫ້ບັນລຸຜົນສຳເລັດຕາມລະດັບຄາດໝາຍ. ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ແລກປ່ຽນຄວາມຄິດຄວາມເຫັນຢ່າງກົງໄປກົງມາ, ໄດ້ວິເຄາະຫາສາເຫດຂອງຂໍ້ຄົງຄ້າງ ແລະ ຊອກຫາທາງອອກຢ່າງມີວິທະຍາສາດ ເພື່ອໃຫ້ສອດຄ່ອງກັບຕົວຈິງ ແລະ ຖືກຕ້ອງຕາມລະບຽບກົດໝາຍ, ສຸມໃສ່ປັບປຸງກົງຈັກການຈັດຕັ້ງໃຫ້ເຂັ້ມແຂງ, ສ້າງ ແລະ ປັບປຸງກົດໝາຍວ່າດ້ວຍການດຳເນີນຄະດີອາຍາ ແລະ ກົດໝາຍວ່າດ້ວຍຫຼັກຖານ, ສ້າງກົນໄກໃຫ້ປະຊາຊົນເຂົ້າເຖິງການບໍລິການກົດໝາຍໄດ້ສະດວກຂຶ້ນ, ເຊິ່ງຖືເປັນບາດກ້າວສຳຄັນເຂົ້າໃນການຈັດຕັ້ງປະຕິບັດວຽກງານຍຸຕິທຳ ແລະ ຄວາມສັກສິດຂອງກົດໝາຍໃນສັງຄົມ. ປະທານສະພາບໍລິຫານບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດ ທ່າເຮືອຫວຸງອາງ ກຽມພ້ອມຜັນຂະຫຍາຍແນວທາງໃໝ່, ໂດຍສະເພາະມະຕິກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ສະຫາຍພັນເອກ ບຸນມີ ມາລາວົງ ໃຫ້ສຳພາດຕໍ່ສື່ມວນຊົນ ພາຍຫຼັງທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ ເປັນກຽດຢ່າງຍິ່ງ ແລະ ມີຄວາມພາກພູມໃຈຫຼາຍ ທີ່ໄດ້ເປັນຕົວແທນໃນຖັນແຖວກຳລັງປະກອບອາວຸດ, ເນື່ອງຈາກກອງປະຊຸມໃນຄັ້ງນີ້ເປັນເຫດການສຳຄັນທາງດ້ານປະຫວັດສາດ ທີ່ສຳຄັນໃນຊີວິດການເມືອງຂອງພັກປະຊາຊົນປະຕິວັດລາວ ກໍຄືທົ່ວພັກ ແລະ ທົ່ວປວງຊົນລາວທັງຊາດ, ໂດຍບັນດາເນື້ອໃນຈິດໃຈ ແລະ ມະຕິກອງປະຊຸມໃຫຍ່ຄັ້ງນີ້ ຈະກາຍເປັນຈຸດປ່ຽນທີ່ສຳຄັນໃນການກຳນົດແນວທາງນະໂຍບາຍຂອງພັກ ໃນໄລຍະຍາວນັບແຕ່ນີ້ຮອດປີ 2055 ແລະ ໄລຍະ 5 ປີ ນັບແຕ່ນີ້ຮອດປີ 2030. ທັງໝົດນັ້ນຈະເປັນທວນໄຟເຍືອງທາງອັນໃສແຈ້ງໃຫ້ທົ່ວພັກ ແລະ ທົ່ວປວງຊົນລາວບັນດາເຜົ່າ ເພື່ອປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮັ່ງມີ ແລະ ເຂັ້ມແຂງ. ເຊິ່ງກອງປະຊຸມໄດ້ມີຫຼາຍເນື້ອໃນທີ່ກ່ຽວພັນເຖິງການພັດທະນາທຸລະກິດ, ເວົ້າສະເພາະທ່າເຮືອສາກົນລາວ-ຫວຽດນາມ ກໍເປັນບໍລິສັດທີ່ຢູ່ຖັນແຖວໜ້າ. ສະນັ້ນ, ຕໍ່ກັບບັນດາເນື້ອໃນໃນກອງປະຊຸມຄັ້ງນີ້ ກໍຈະໄດ້ນຳໄປຜັນຂະຫຍາຍຢູ່ໃນວຽກງານຕົວຈິງໃຫ້ມີປະສິດທິຜົນສູງ, ພ້ອມມີຜົນກຳໄລ ເພື່ອປະກອບສ່ວນດ້ານງົບປະມານໃຫ້ແກ່ພັກ, ລັດຖະບານໃນອະນາຄົດ, ເພີ່ມທ່າແຮງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ເປັນຕົວແທນໃນຖັນແຖວກຳລັງປະກອບອາວຸດທີ່ໄດ້ເຂົ້າຮ່ວມກອງປະຊຸມ. ສະນັ້ນຢູ່ໃນກອງປະຊຸມຖືວ່າກໍໄດ້ມີຫຼາຍເນື້ອໃນ, ໃນນັ້ນໄດ້ກ່ຽວພັນເຖິງຂົງເຂດການດຳເນີນທຸລະກິດ. ສະນັ້ນລັດວິສາຫະກິດ ລາວເອເຊຍໂທລະຄົມ ເວົ້າລວມ, ເວົ້າສະເພາະບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ ຖືວ່າເປັນບໍລິສັດທີ່ຢູ່ແຖວໜ້າ. ສະນັ້ນຕໍ່ກັບບັນດາເນື້ອໃນທີ່ພັກລັດ ແລະ ກອງປະຊຸມໄດ້ມີມະຕິ, ຂ້າພະເຈົ້າຈະນຳໄປຜັນຂະຫຍາຍຢູ່ໃນທ່າເຮືອສາກົນລາວ-ຫວຽດໃຫ້ມີປະສິດທິຜົນສູງສຸດ, ມີ ຜົນກຳໄລສູງ ແລະ ກໍເປັນການສ້າງງົບປະມານໃຫ້ແກ່ພາກລັດຖະບານຂອງລາວໃນອະນາຄົດ ເພື່ອເປັນການປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະຫາຍພັນເອກ ບຸນມີ ມາລະວົງ ຍັງກ່າວຕື່ມວ່າ ຕະຫຼອດໄລຍະຜ່ານມາ, ການດຳເນີນທຸລະກິດຂອງບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດ ໄດ້ມີປະສິດທິຜົນສູງ, ຍ້ອນການຊີ້ນຳນຳພາອຸ້ມຊູຊ່ວຍເຫຼືອຈາກຂັ້ນເທິງ. ຕະຫຼອດໄລຍະຜ່ານມາ, ການດຳເນີນທຸລະກິດຂອງບໍລິສັດທ່າເຮືອສາກົນລາວ-ຫວຽດ ຖືວ່າໄດ້ມີປະສິດທິຜົນສູງ, ນັ້ນກໍຍ້ອນການອຸ້ມຊູຊ່ວຍເຫຼືອຈາກພັກ, ຈາກລັດ, ຈາກຄູ່ຮ່ວມຄ້າຕ່າງໆ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າກໍຂໍສະແດງຄວາມຂອບໃຈມາຢ່າງສູງຕໍ່ພັກລັດ, ຂໍຂອບໃຈມາຍັງຄູ່ຮ່ວມຄ້າຕ່າງໆ ທີ່ໄດ້ໃຫ້ການຮ່ວມມືຕະຫຼອດໄລຍະຜ່ານມາ. ແລະ ຂໍອວຍພອນໃຫ້ບັນດາທຸລະກິດຕ່າງໆ ຈົ່ງມີແຕ່ຜົນກຳໄລຂຶ້ນເລື້ອຍໆ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນຂີດໝາຍແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ແລະ ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງສະເໝີຕົ້ນສະເໝີປາຍ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໃນນາມບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ, ທ່າເຮືອຫວຸງອ່າງ ຈະນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ໄປເຜີຍແຜ່ ເພື່ອຜັນຂະຫຍາຍຕາມຈຸດປະສົງຄາດໝາຍຂອງກອງປະຊຸມ ໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ ຕາມຄຳຂວັນຂອງກອງປະຊຸມໃນຄັ້ງນີ້. ທ່ານຜູ້ຊົມ, 6 ເດືອນທ້າຍປີ 2025 ແຂວງສາລະວັນໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດສອງວາລະແຫ່ງຊາດຢ່າງແຂງແຮງ, ອັນພົ້ນເດັ່ນສາມາດເຮັດໃຫ້ເສດຖະກິດຂະຫຍາຍຕົວຢູ່ໃນລະດັບ 6.3 ສ່ວນຮ້ອຍ. ກອງປະຊຸມໃຫຍ່ຂອງ ທ່ານ ປະເດີມພອນ ສົນທະນີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງສາລະວັນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດເຂົ້າຮ່ວມກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ປະຈຳປີ 2025 ໂດຍທ່ານໄດ້ຍົກໃຫ້ເຫັນກ່ຽວກັບຜົນສຳເລັດໃນການຈັດຕັ້ງປະຕິບັດສອງວາລະແຫ່ງຊາດໃນ 6 ເດືອນທ້າຍປີ 2025 ຜ່ານມາ, ເຊິ່ງແຂວງສາລະວັນໄດ້ສຸມໃສ່ຄຸ້ມຄອງລາຄາສິນຄ້າໃຫ້ຢູ່ໃນເກນປົກກະຕິ, ສົ່ງເສີມການຜະລິດເປັນສິນຄ້າທົດແທນການນຳເຂົ້າ, ສາມາດປະຕິຮູບມູນຄ່າສົ່ງອອກໄດ້ 3,939 ຕື້ກີບ, ມູນຄ່ານຳເຂົ້າຢູ່ໃນລະດັບ 195 ຕື້ກີບ, ໄດ້ສຸມໃສ່ການແກ້ໄຂບັນຫາຢາເສບຕິດ, ໂດຍສະເພາະແມ່ນບ້ານທີ່ມີຄວາມຫຍຸ້ງຍາກ, ຫຼໍ່ແຫຼມ ແລະ ບ້ານຊາຍແດນ, ໄດ້ຈັດສົ່ງເຈົ້າໜ້າທີ່ ປກຊ, ປກສ ລົງເຄື່ອນໄຫວເກັບກຳຂໍ້ມູນ, ຂຶ້ນບັນຊີເປົ້າໝາຍຜູ້ເສບ, ຜູ້ຄ້າຂາຍ, ຕິດຕາມເປົ້າໝາຍຢ່າງໃກ້ຊິດ ແລະ ຈັບກຸມຜູ້ກະທຳຜິດ, ຄຽງຄູ່ກັບການສຶກສາອົບຮົມເຜີຍແຜ່ຄວາມຮູ້, ຄວາມເຂົ້າໃຈກ່ຽວກັບຄວາມອັນຕະລາຍຮ້າຍແຮງຂອງຢາເສບຕິດໃຫ້ທົ່ວສັງຄົມໄດ້ຮັບຮູ້ຢ່າງທົ່ວເຖິງ, ເພື່ອຮັບປະກັນ ແລະ ສະກັດກັ້ນບັນດາປາກົດການທີ່ອາດເກີດຂຶ້ນໃຫ້ທ່ວງທັນ ແລະ ດຳເນີນຄະດີຕາມຂະບວນການຍຸຕິທຳ. ກອງປະຊຸມໃຫຍ່ຂອງສູນກາງພັກປະຊາຊົນປະຕິວັດລາວຂອງເຮົານີ້ກໍຫາກໍຈົບລົງເນາະ, ຫາກໍຈົບລົງ ແລະ ກໍເຫັນວ່າມີຜົນສຳເລັດອັນຈົບງາມຫັ້ນແຫຼະ, ຊຶ່ງພວກຂ້າພະເຈົ້າກໍຊິໄດ້ນຳເອົາເອກະສານຂອງກອງປະຊຸມນີ້ໄປ, ຖືວ່າມີໜ້າທີ່ມີພັນທະຫັ້ນແຫຼະເນາະ, ຖືວ່າມີໜ້າທີ່ມີພັນທະ ຈະຕ້ອງໄປຜັນຂະຫຍາຍໂດຍມີການສົມທົບໃສ່ກັບເອກະສານທີ່ແຂວງພວກເຮົາໄດ້ມີເນາະ, ເພາະພວກເຮົາກໍຫາກໍສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງພວກເຮົາ ແລະ ພວກເຮົາກໍໄດ້ມີການກຳນົດເປົ້າໝາຍທິດທາງແຜນການທັງໝົດຢູ່ຫັ້ນແລ້ວ. ຈັ່ງຊັ້ນແລ້ວພວກເຮົາກໍຈະໄດ້ເອົາເອກະສານຂອງສູນກາງພັກນີ້ໄປເຍືອງໃສ່ ແລະ ປັບໃສ່ໃຫ້ມັນເປັນລະອຽດ ເພື່ອຫັນເປັນແຜນການແຜນງານຂອງແຕ່ລະພາກສ່ວນ, ໂດຍເລີ່ມຈາກວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ແຫຼະເນາະ. ຕ້ອງເຮັດໃຫ້ມັນແຂງແຮງແທດເຖິງວຽກງານການກໍ່ສ້າງຮາກຖານການເມືອງ ຍົກຕົວຢ່າງຊີ້ ເພື່ອເຮັດໃຫ້ປະຊາຊົນເຮົາມີການດຳລົງຊີວິດ ມີຄວາມສະຫງົບປອດໄພ ແລະ ເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມ. ສຳລັບທິດທາງແຜນການ 6 ເດືອນຕົ້ນປີ 2026 ແຂວງສາລະວັນຈະສືບຕໍ່ຈັດຕັ້ງປະຕິບັດສອງວາລະແຫ່ງຊາດໃນການແກ້ໄຂບັນຫາຢາເສບຕິດ ແລະ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຕິດພັນໃນການປະຕິວັດວາລະເຄັ່ງຮ້ອນທາງດ້ານເສດຖະກິດໃຫ້ເປັນຮູບປະທຳຫຼາຍຂຶ້ນ, ສືບຕໍ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານປີ 2026 ໃຫ້ໄດ້ຕາມແຜນ ຫຼື ລື່ນແຜນ, ສືບຕໍ່ຈັດຕັ້ງປະຕິບັດຕາມໂຄງຮ່າງດຳເນີນຂອງຄະນະກຳມະການປົກຄອງແຂວງໃຫ້ບັນລຸຕາມແຜນທີ່ວາງໄວ້, ສືບຕໍ່ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ເພື່ອຮັບປະກັນຄວາມຍຸຕິທຳໃຫ້ແກ່ສັງຄົມ. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ໝູ່ບ້ານທີ່ມີອາຊີບຜະລິດໝໍ້ດິນຢູ່ສາທາລະນະ